ສະບາຍດີຕອນເຊົ້າ ຂ້າພະເຈົ້າໄດ້ຮັບລາຍງານຈາກທ່ານນາຍບ້ານ ໃຫ້ເຊີນພີ່ນ້ອງປະຊາຊົນຊາວເມືອງຂອງເຮົາ ໃນຕອນເຊົ້າຂອງມື້ນີ້ ເວລາ 8 ໂມງ ເຮົາຈະໄດ້ສາທາລະນະສຸກເມືອງໄຊຍະບູລີ ກໍຈະໄດ້ນຳພາທີມງານລົງມາສັກຢາຢອດຢາວັກຊີນຢູ່ທີ່ບ້ານໃໝ່ຂອງເຮົາ. ສະນັ້ນ ຈຶ່ງໄດ້ເຊີນໃຫ້ພໍ່ແມ່ປະຊາຊົນຜູ້ປົກຄອງ ໃຫ້ນຳພາລູກຫຼານຂອງທ່ານໄດ້ມາຮັບວັກຊີນຢູ່ທີ່ຫ້ອງການ